ຄະນະໂຄສະນາອົບຮົມສູນກາງພັກ ຈັດຕັ້ງພິທີມອບຮັບໜ້າທີ່ລະຫວ່າງຫົວໜ້າກົມ ໃນວັນທີ 31 ຕຸລາ 2025 ໂດຍການເປັນປະທານຂອງທ່ານນາງ ວິລະວອນ ພັນທະວົງ ຄະນະປະຈຳພັກ, ຮອງຫົວໜ້າໂຄສະນາອົບຮົມສູນກາງພັກ, ມີຫົວໜ້າກົມ, ຮອງກົມ, ຫົວໜ້າພະແນກຈາກບັນດາກົມອ້ອມຂ້າງ ຄອສພ ເຂົ້າຮ່ວມ. ໃນພິທີໄດ້ມີການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງທ່ານ ວັນຕຸລາ ຮັກນຸດ ຫົວໜ້າກົມຂໍ້ມູນຂ່າວສານຜູ້ເກົ່າ ແລະ ທ່ານ ສົມປະສົງ ພົງປະເສີດ ຫົວໜ້າກົມຂໍ້ມູນຂ່າວສານຜູ້ໃໝ່ ຄະນະໂຄສະນາອົບຮົມສູນກາງພັກ. ໂອກາດນີ້ທ່ານນາງ ວິລະວອນ ພັນທະວົງ ໄດ້ມີຄຳເຫັນໂອ້ລົມ ໂດຍໄດ້ຕີລາຄາສູງ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຫົວໜ້າກົມຂໍ້ມູນຂ່າວສານຜູ້ເກົ່າຍາດມາໄດ້ໃນໄລຍະຜ່ານມາ ແລະ ສະແດງຄວາມຊົມເຊີຍຕໍ່ຜູ້ທີ່ໄດ້ຮັບການແຕ່ງຕັ້ງເປັນຫົວໜ້າກົມຜູ້ໃໝ່. ພ້ອມທັງເນັ້ນໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ສືບຕໍ່ນຳພາພະນັກງານລັດຖະກອນ ປະຕິບັດໜ້າທີ່ວຽກງານຮອບດ້ານຂອງກົມຕົນ ໄດ້ຮັບການພັດທະນາຢ່າງຮອບດ້ານ, ແນໃສ່ເຮັດໃຫ້ວຽກງານດ້ານຕ່າງໆ ພາຍໃນຄະນະໂຄສະນາອົບຮົມສູນກາງພັກມີຜົນສຳເລັດ ແລະ ໄດ້ຮັບການພັດທະນາຂຶ້ນໄປເລື້ອຍໆ.